you like my ຈັ່ງໃດ ຕອນນີ້ຈັ່ງໃດນີ້ ຊ່ວງນີ້ ເອວັນ ຈັກໂມງແລ້ວຕອນນີ້ນີ້? ໂອ້ຍ ກໍໃກ້ໂມງນະມັດສະການນີ້ແຫຼະ ໂຄຈອນເອີຍ. ວ່າ ເອົາຈັ່ງໃດນ້ອຍ ແລ່ໄປໃສ? ປານນີ້ຊິຮອດເວລານະມັດສະການແລ້ວນີ້. ເອົາ ຊິໄປຮູ້ເນາະ ບໍ່ໄດ້ແມ່ນແຟນກັນ. ອຸ້ຍ ຮີບໂທຫັ້ນນະ. ໂອ້ຍ ເອແລ ເຈົ້າຢູ່ໃສຫັ້ນນະ? ອາໂຫຼ ຄິດຮອດອ້າຍຫວາ? ຮີບມາລະແມ້ ເຂົາເຈົ້າຖ້ານະມັດສະການຢູ່ໃດ໋. ດຽວອ້າຍກໍຮອດ ບາດດຽວ ໃຈເຢັນໆເນາະ. ຮີບມາເດີ. ໂອເຄບໍ່? ເອີຍ ຖ້ານ້ອຍບໍ່ໂທນີ້ບໍ່ມາເນາະ. ໂອ້ຍ ຈັ່ງແມ່ນ. ໂອເຄເນາະ ໂອ້ ມື້ນີ້ສຸດຍອດຫຼາຍເນາະ ນະມັດສະການ. ສະນັ້ນເຮົາຊິເຈີກັນມື້ອື່ນອີກເນາະ. ວ່າເຈົ້າສອງຄົນນີ້ເໝາະສົມຢູ່ນະ ອະທິຖານເຜື່ອກັນວ່າເປັນແນວໃດ ຈັ່ງໃດເຈົ້າຫັ້ນ ອະທິຖານເຜື່ອກັນໂລດ. ເຮີ້ຍ ທຸກຄົນກໍມີຄູ່ບໍ່ແນວເປັນ ບໍ່ຕ້ອງເຂີນ ບໍ່ຕ້ອງເຂີນ. ອຸ້ຍ ໄອ້ແລ ເຈົ້າກະຂີ່ຄ່ອຍເດແມ. ໂອ້ ຕົກແຕ່ຂຸມ. ໂອ້ຍ ໄອ້ແລ ຂີ່ຄ່ອຍໆເດ. ເດ້ ເຫັນບໍ່ ຂ້ອຍວ່າລະນີ້ນະ. ໂອ້ຍ ໄອ້ແລເອີຍ ເຈົ້ານີ້ຂ້ອຍວ່າລະນະ ຂີ່ຊ້າໆ ຂີ່ຄ່ອຍໆ ນີ້ຕົກແຕ່ຂຸມ ແມ່ນລົດກະເພລະ. ເອີຍ ຂ້ອຍກໍຂີ່ມາດີໆແລ້ວ. ຈັ່ງແມ່ນເຈົ້າກໍຕັກຫົວຕັກເຮືອ. ຂ້ອຍກໍຂີ່ມາດີໆແລ້ວນະ. ເຫັນບໍ່ ລົດຈົນດັບນີ້ ເຮັດຈັ່ງໃດບາດນີ້? ຊັ້ນນ້ອງລົງກ່ອນ ດຽວອ້າຍຊິເບິ່ງກ່ອນ. ໂອ້ຍ ເນາະ. ນີ້ເນາະ. ຈັກແມ່ນອີ່ຫຍັງ. ຂ້ອຍບອກແລ້ວບໍ່ຟັງວ່າຂີ່ຊ້າໆ ຂີ່ຄ່ອຍໆ ແດ່ ຂີ່ປານນັກເລງຫຼາຍ. ເບິ່ງລົດເຈົ້າຂອງແດ່ຫັ້ນ. ສອງລໍ້ສ້າງຝັນນະ. ເປັນຈັ່ງຊີ້ລະ. ສອງຟາມສາມຟັນອີ່ຫຍັງກະດອກກະເດຍເກາະ. ບອກອີ່ຫຍັງກໍບໍ່ຟັງ. ລົດຈົນເພ ເຮັດຈັ່ງໃດບາດນີ້ ຍ່າງກັບ. ຄັນເປັນຈັ່ງຊີ້ນະ ໄອ້ແລ ບໍ່ຕ້ອງມາລົມກັນຊະ ຂ້ອຍວ່ານະ. ອີ່ຫຍັງກໍບໍ່ພັດທະນາ ບອກອີ່ຫຍັງກໍບໍ່ມີການເສີມສ້າງກັນ. ຈັກແມ່ນອີ່ຫຍັງຂອງເຈົ້ານີ້ ໃຜຊິຢາກມາລົມຄົນຈັ່ງຊີ້ ໃຜຊິຢາກມີຄູ່ອະທິຖານໜຶ່ງ. ໂອ້ຍ. ຫຼັງຈາກນັ້ນ ໄອ້ແຫຼໄດ້ດູແລຕົນເອງ, ປ່ຽນບຸກຄະລິກ ແລະ ຮູບຮ່າງ ເພື່ອເອົາຊະນະໃຈເອື້ອຍຕ້ອຍ. ໄປງໍເອື້ອຍຕ້ອຍກ່ອນ. ຄຽດມາ 3 ເດືອນລະ. ຜ່ານຢູ່ບໍ່ການແຕ່ງໂຕນີ້ເນາະ? ໄປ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 . ມີແຕ່ໝາກມັງກອນນີ້ລະ. ຝາກພໍ່ເຖົ້າແມ່ເຖົ້ານີ້ນະ. ຊື້ຈັກ 10 ໂລ ມັນຊິບໍ່ເຊົາຄຽດຈັກເທື່ອບໍ່ຫື? ເຂົ້າຫາທາງພໍ່ເຖົ້າແມ່ເຖົ້ານີ້. ປ້າ ຈັກບາດນີ້ນະ. ໄອ້ແຫຼໄດ້ເຮັດທຸກວິທີທາງ ໂດຍການເຂົ້າຫາຄອບຄົວ, ດູແລໃສ່ໃຈ ເພື່ອຫວັງຈະເອົາຊະນະໃຈເອື້ອຍຕ້ອຍ. ເນາະ. ນີ້ຄືຄອບຄົວຂອງຕຸລາດ ແລະ ແມ່ລອງ. ໂອ້ຍ ແມ່ກະກຳລັງຊິກິນ ຫາກະຊື້ໂທລະສັບໃໝ່ກະໃຫ້ຫຼິ້ນແດ່ເນາະ. ໂອ້ ກະຫຼິ້ນພິລຶກພິໂລລະ. ມີແຕ່ຂີ້ ມີແຕ່ໝາກເຜັດນີ້ ເຮັດໃຫ້ກິນຈັ່ງໃດນີ້? ມີຫຍັງກະກິນໄປໂລດ. ເອີ ພໍ່ລາດ ມື້ແລງຫັ້ນ ໄອ້ແຫຼລາວຊິມາກິນເຂົ້ານຳກໍ. ຢູ່ໃສ? ເປັນແນວໃດ ຮູບຮ່າງໜ້າຕາດີຫວາ? ລ້ຽງພໍ່ລ້ຽງແມ່ໄດ້ຢູ່ຫວາ? ໂອ້ຍ ກໍພໍລ້ຽງໄດ້ຢູ່ແຫຼະເນາະ ເບິ່ງລາວກໍບັກຕຸ້ຍໆປານນັ້ນນະ. ມາ ພ້ອມລະ. ມາເດ້ ສະບາຍດີແຫຼະ. ໂອ້ຍ ອັນສຽງທັກທາຍສະບາຍດີມັນກໍໄດ້ເນາະ. ເອີ ເອົາຕັ້ງທາງນັ້ນ. ເອົາແມ່ ພໍ່ ລູກມີຫຍັງຫຼາຍລະ ມີແຕ່ໝາກມັງກອນມາຝາກ. ຂອບໃຈ ຂອບໃຈເດີ. ບໍ່ມີຫວັງນຳ. ມັກຢູ່ບໍ່ແມ່ ໝາກມັງກອນນະ? ກໍມັກແຫຼະເນາະ. ມັກຢູ່ອະຕຸ ກໍມັກແຫຼະ. ເອົາລູກ ກິນ ກິນ ກິນ. ໂອ້ ໂດຍ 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 ໂດຍ. ມີຫຍັງກິນແດ່ນີ້? ເຮັດຫຍັງຢູ່ຕ່ອຍ? ມື້ນີ້ຂ້ອຍມີເລື່ອງຊິລົມນຳເດ້. ເຮັດຫຍັງດີນາ? ເຮັດວຽກຢູ່. ເອີຍ ນັ້ນດຽວນີ້ນາ. ເອີຍ ເອົ້າ ອ້າຍແຫຼະ ເຈົ້າກໍເບິ່ງການລະເທສະເດ້ ມັນບໍ່ງາມ. ຂໍໂທດ ຊັ້ນນະ ຂໍໂທດ. ນີ້ ຄືນນີ້ຂ້ອຍຝັນ ໂອ້ຍ ຂ້ອຍບໍ່ເຂົ້າໃຈວ່າຂ້ອຍຝັນ ມັນເວົ້າເລື່ອງຫຍັງ? ແມ່ນຫຍັງ? ຝັນອີ່ຫຍັງ? ເຈົ້າບໍ່ເຂົ້າໃຈແລ້ວຂ້ອຍຊິເຂົ້າໃຈຊັ້ນບໍ? ຂ້ອຍມີແນວຊິເລົ່າໃຫ້ເຈົ້າຟັງ. ໂອ້ຍ ຊິເລົ່າເຈົ້າກໍແປງຊົງຜົມແດ່. ແມ່ນ ຂ້ອຍຊິເລົ່າໃຫ້ເຈົ້າຟັງ. ຄວາມຝັນຂ້ອຍ ແບບຝັນແບບມີເຈ້ຍອອກມານຳຫູຂ້ອຍ ດຶງສ່ຳໃດກໍບໍ່ເບິດ ເຈັບອີກ. ເລົ່າຕໍ່. ມາ ຂ້ອຍຊິເວົ້າໃຫ້ເຈົ້າເຫັນພາບມາ. ຫຼັງຈາກໄດ້ຮັບນິມິດທີ່ຊັດເຈນແລ້ວ, ອ້າຍແຫຼ້ ແລະ ເອື້ອຍນ້ອຍກໍໄດ້ເລີ່ມເຮັດນິມິດໂດຍຜ່ານທາງພາລະກິດກິລາ ຈົນມີຊື່ສຽງຈົນມາເຖິງທຸກວັນນີ້. ສະບາຍດີ. ສະບາຍດີເນາະ, ນີ້ຄືຄລິບວິດີໂອທີ່ເບິ່ງຈົບໄປເມື່ອກີ້ເນາະ, ກະສ້າງຂຶ້ນມາເພື່ອຄວາມບັນເທີງ, ສ້າງຂຶ້ນມາເພື່ອສຳລັບສະໜຸກສະໜານ, ສ້າງຮອຍຍິ້ມໃຫ້ກັບເອື້ອຍອ້າຍ ແລະກະທຸກຄົນທີ່ໄດ້ເບິ່ງເນາະ. ນີ້ຄືເອີ້ນວ່າລຽກນ້ຳຍ່ອຍເນາະ. ແລ້ວຖ້າຫາກວ່າມີສິ່ງໃດທີ່ຂາດຕົກບົກຜ່ອງ ອາດຈະລ່ວງເກີນເລີຍ ກະຂໍໂທດຂໍອະໄພນຳຫຼາຍໆເດີ. ຂໍໂທດເດີ ທີ່ບາງຄັ້ງເວົ້າອອກໄປມັນກະເກີນເລີຍຄຳທີ່ເອື້ອຍອ້າຍໄດ້ສອນມາ ກະຂໍໂທດຫຼາຍໆເດີ. Happy birthday. Happy birthday.